ຫ້າຂັ້ນຕອນໃນການລົງທະບຽນ KVB. ກ່ອນອື່ນໃຫ້ເຮົາໃສ່ Gmail ເນາະ, ຫຼັງຈາກນັ້ນໃຫ້ເຮົາກົດຮັບ ແລ້ວຂໍ້ມູນມັນຈະສົ່ງມາທາງອີເມວ ແລ້ວກະໃຫ້ເຮົາໄປກົດ Copy ເນາະ. ຫຼັງຈາກ Copy ສຳເລັດແລ້ວ ໃຫ້ເຮົາມາກົດວາງ. ຕໍ່ມາໃຫ້ເຮົາສ້າງລະຫັດຜ່ານ, ຫຼັງຈາກສ້າງສຳເລັດແລ້ວ ກົດຖັດມາເນາະ. ຂັ້ນຕອນທີໜຶ່ງເນາະ ໃຫ້ເຮົາເລືອກເປັນວ່າເອກະສານໃດເຮົາຈະຢືນຢັນຕົວຕົນເນາະ, ຕົວນີ້ແມ່ນໂນຈະເລືອກເປັນບັດປະຊາຊົນເນາະ. ຕໍ່ມາໃຫ້ເຮົາໃສ່ຂໍ້ມູນໃຫ້ມັນຕົງກັນກັບບັດປະຈຳໂຕເນາະ, ຫຼັງຈາກນັ້ນກໍຄືໃຫ້ເຮົາກົດຖັດໄປເລີຍເນາະ. ຂັ້ນຕອນທີສອງ ໃຫ້ເຮົາໃສ່ເບີໂທ ແລະກະທີ່ຢູ່ຂອງເຮົາເນາະ. ຫຼັງຈາກນັ້ນກໍຄືຂັ້ນຕອນທີສາມຕໍ່ມາເນາະ ໃຫ້ເຮົາຕອບຄຳຖາມ, ຫຼັງຈາກສຳເລັດແລ້ວກໍກົດຖັດໄປເນາະ. ມາຂັ້ນຕອນທີສີ່ກໍຄືກັນເນາະ ເປັນການຕອບຄຳຖາມ ແລ້ວກໍກົດຖັດໄປເລີຍເນາະ. ຂັ້ນຕອນທີຫ້າກໍເຊັ່ນດຽວກັນເນາະ ເປັນການຕອບຄຳຖາມ ແລ້ວກໍກົດຖັດໄປເລີຍເນາະ. ກໍຖືວ່າສຳເລັດເນາະ ໃນການເປີດບັນຊີ, ມີແຕ່ລໍຖ້າການຢືນຢັນຕົວຕົນເນາະ.